ວາມຜິດພາດ 10 ຢ່າງຂອງນັກເທຣດມືໃໝ່ມີຫຍັງແດ່? ໜຶ່ງ, ຢາກລວຍໄວ. ຍ້ອນຫຍັງຈຶ່ງເວົ້າແບບນັ້ນ? ຫຼາຍຄົນທີ່ເຂົ້າມາໃນຕະຫຼາດມືໃໝ່ບໍ່ໄດ້ສຶກສາຫຍັງເລີຍ, ພຽງແຕ່ວ່າມື້ນີ້ເຫັນຄົນອື່ນໄດ້ເງິນຫຼາຍ, ເຫັນຄົນອື່ນສ້າງກຳໄລໄດ້, ກໍເລີຍຄິດວ່າ ໂອເຄ ມັນອາດຈະເຮັດໃຫ້ເຮົາລວຍໄວ, ກໍເລີຍເຂົ້າມາກົດອໍເດີ. ສຸດທ້າຍ ບໍ່ມີການສຶກສາຫາຄວາມຮູ້ເປັນແນວໃດ, ເຮັດໃຫ້ເຮົາເສຍເງິນ. ສອງ, ຂາດຄວາມຮູ້ໃນການເທຣດ. ຫຼາຍຄົນເຂົ້າມາໃນວົງການເທຣດນີ້ ບໍ່ຍອມທີ່ຈະສຶກສາຮ່ຳຮຽນເລີຍ, ມີແຕ່ວ່າຢາກກົດຊື້ກໍກົດຊື້, ຢາກກົດຂາຍກໍກົດຂາຍ. ເປັນແນວໃດຜົນທີ່ຕາມມາ? ສຸດທ້າຍກໍຄືພອດແຕກ. ສາມ, ຢາກເອົາຄືນຕະຫຼາດ. ເມື່ອໃດກໍຕາມທີ່ຕົວເອງເທຣດເສຍຫຼາຍແລ້ວ, ຄິດວ່າ ໂອເຄ ຮອບນີ້ຂ້ອຍຈະແກ້ພອດ, ຮອບນີ້ຂ້ອຍຈະເອົາຄືນຕະຫຼາດ. ເຮັດໄປເຮັດມາ ສຸດທ້າຍເຮັດໃຫ້ເຮົານີ້ລົບເພີ່ມເຕີມ, ເຮັດໃຫ້ເຮົານີ້ພອດແຕກໄປຫຼາຍກວ່ານັ້ນອີກ. ສີ່, ບໍລິຫານເງິນບໍ່ເປັນ. ຍ້ອນຫຍັງຈຶ່ງເວົ້າແບບນັ້ນ? ບາງຄົນເຂົ້າມາ ແມ່ນຢູ່ວ່າເຈົ້າອອກອໍເດີໄປ, ຖ້າຫາກວ່າເຈົ້າບໍ່ຮູ້ວິທີການບໍລິຫານເງິນຄືນ, ເຖິງວ່າເຈົ້າຈະວິນສີ່ໄມ້ ຫຼືວ່າພາດສອງໄມ້, ເຈົ້າກໍຈະຂາດທຶນນັ້ນເອງ. ຫ້າ, ຄິດວ່າຕະຫຼາດນີ້ມັນງ່າຍ. ຄືສຸກເວົ້າໄປເນາະ, ຫຼາຍຄົນຈະເບິ່ງແຕ່ທາງນອກວ່າ ໂອເຄ ຕະຫຼາດນີ້ມັນເທຣດງ່າຍ, ຕະຫຼາດນີ້ຫາເງິນງ່າຍ, ແຕ່ສຸກບອກໄດ້ເລີຍວ່າຕະຫຼາດນີ້ມັນກະຫາເງິນຍາກບໍ່ຕ່າງຈາກອາຊີບອື່ນໆເລີຍ. ຫົກ, ຂາດວິໄນໃນການສຶກສາ. ແນ່ນອນ ການທີ່ເຮົາຈະເຂົ້າມາເທຣດສ້າງກຳໄລ ຫຼື ການທີ່ເຮົາຈະມາເອົາເງິນຈາກຕະຫຼາດນີ້, ເຮົາກໍຕ້ອງມີວິໄນໃນການສຶກສາຮ່ຳຮຽນຢູ່ຕະຫຼອດເວລາ. ຖ້າຫາກວ່າມື້ນີ້ເຈົ້າຂາດວິໄນໄປ, ແນ່ນອນ ສິ່ງນັ້ນຈະເຮັດໃຫ້ເຈົ້າບໍ່ມີຄວາມຮູ້ ແລະ ສຸດທ້າຍການເທຣດຂອງເຈົ້າກໍຈະບໍ່ພັດທະນາ ແລະ ບໍ່ເຕີບໂຕ. ເຈັດ, ຄິດວ່າອໍອິນແລ້ວລວຍໄວ. ສຸກບອກໄດ້ເລີຍວ່າ ຄຳວ່າອໍອິນບໍ່ເຄີຍຈົບທີ່ການລວຍຈັກເທື່ອ. ສ່ວນຫຼາຍແລ້ວມັນຈະມັກຈົບຢູ່ທີ່ຄຳວ່າຍາກຈົນ. ແປດ, ໄດ້ກຳໄລແລ້ວບໍ່ຢຸດຍ້ອນຄວາມໂລບ. ເພາະວ່າຫຍັງ? ເພາະວ່າຢາກໄດ້ແລ້ວຢາກໄດ້ອີກ. ສຸດທ້າຍເປັນແນວໃດ? ກໍຄືພອດແຕກ. ສະນັ້ນ ສຳລັບຄົນໃດທີ່ເຂົ້າມາໃນວົງການເທຣດນີ້ແລ້ວ, ບອກເລີຍ ຄັນວ່າໄດ້ກຳໄລຕາມເປົ້າແລ້ວ ບໍ່ຍອມຖອນ ບໍ່ຍອມຢຸດ, ສຸດທ້າຍເງິນຂອງເຈົ້າຈະບໍ່ເຫຼືອເລີຍ. ເກົ້າ, ບໍ່ມີລະບົບແຜນ ແລະ ບໍ່ມີເທັກນິກເປັນຂອງຕົວເອງ. ມີແຕ່ວ່າເຂົ້າມາແລ້ວຢາກກົດຊື້ກົດຂາຍ ກໍຄືໃສ່ໄປເລີຍ. ເພາະວ່າຫຍັງ? ຄັນວ່າເຮົາບໍ່ມີລະບົບແຜນ, ເຮົາບໍ່ມີເທັກນິກເປັນຂອງຕົວເອງ, ແນ່ນອນ ການທີ່ເຮົາຈະຢູ່ລອດ ແລະ ກະສ້າງກຳໄລໃນຕະຫຼາດນີ້ມີຍາກຫຼາຍ. ບໍ່ວ່າຈະດ້ານໃດກໍຕາມ, ທາງດ້ານອົງກອນບໍລິສັດຫຍັງກໍຕ້ອງມີແຜນການວ່າເຮົາຈະເຮັດແນວໃດ, ເຮົາຈະວາງກົນລະຍຸດແນວໃດເພື່ອນຳເອົາເງິນຈາກຕະຫຼາດນີ້ມາ. ຄືອົງກອນຄືກັນ, ເຮົາຈະເຮັດແນວໃດ, ວາງແຜນເພື່ອໃຫ້ອົງກອນເຮົານີ້ເຕີບໂຕ, ເພື່ອໃຫ້ທຸລະກິດຂອງເຮົານີ້ໄປໄດ້ດີ. ສະນັ້ນ ສຳລັບຄົນໃດທີ່ເຂົ້າມາແບບບໍ່ວາງແຜນ, ບອກເລີຍ ໂອກາດທີ່ເຈົ້າຈະເສຍເງິນໃຫ້ຕະຫຼາດນີ້ມີຫຼາຍ. ແລະ ອັນສຸດທ້າຍກໍຄືອັນທີ່ສຳຄັນທີ່ສຸດເລີຍ, ກໍຄືອັນທີ 10 ກໍຄືການຄຸມອາລົມຂອງເຮົານັ້ນເອງ. ຄືສຸກໄດ້ເວົ້າໄປວ່າ ຫຼາຍຄົນທີ່ເຂົ້າມາໃນວົງການເທຣດນີ້ ສ່ວນຫຼາຍແລ້ວເຂົາເຈົ້າຈະຄຸມອາລົມບໍ່ໄດ້. ຍ້ອນຫຍັງຈຶ່ງເວົ້າແບບນັ້ນ? ຄືເຮົາຮູ້ກັນແຫຼະວ່າອາລົມຂອງຄົນເຮົານີ້ເປັນສິ່ງທີ່ວ່າຄຸມຍາກ, ຍອມຮັບວ່າຄຸມຍາກ. ສະນັ້ນນີ້ ສຸກບອກເລີຍ ກົດເລັກໜຶ່ງຂໍ້, ສຳລັບຄົນໃດທີ່ສາມາດຄວບຄຸມອາລົມຂອງຕົວເອງ ເຂົ້າຕາມລະບົບແຜນ, ເຂົ້າຕາມເທັກນິກ, ເຂົ້າຕາມຈຸດທີ່ເຮົາວາງແຜນໄວ້, ບອກເລີຍ ຈັ່ງໃດຈັ່ງໃດເຈົ້າກະມີກຳໄລຢູ່ດີ. ແຕ່ຫຼາຍຄົນເກືອບ 90 ເປີເຊັນເທຣດເສຍ ກໍຍ້ອນວ່າຄຸມອາລົມຂອງເຈົ້າຂອງບໍ່ໄດ້ ແລະ ເຮັດໃຫ້ການເທຣດຂອງເຮົານີ້ໄປຕາມອາລົມ. ສຸດທ້າຍເປັນແນວໃດ? ສຸດທ້າຍຄືເສຍເງິນ ຫຼື ເຮັດໃຫ້ເຮົານີ້ທໍ້ເມື່ອຍ. ສະນັ້ນ ອາລົມນີ້ສຳຄັນຫຼາຍ. ສຸກກ້າກາລັນຕີໄດ້ເລີຍ, ຄັນວ່າຜູ້ໃດທີ່ວ່າຄຸມອາລົມໄດ້, ຜູ້ນັ້ນຈະສາມາດສ້າງກຳໄລ ແລະ ກະຢູ່ລອດໄດ້ໃນຕະຫຼາດນີ້.